ກຽມ. ແລ້ວກໍອາຈານແສງ ໄປເນາະ ຈັດໄປຫ້າງໂລເບີດຂອງເຮົາ ນີ້ຊິແກ່ໄປສອງຄັນເລີຍ ກະບະຄັນໜຶ່ງເນາະ ຈົກຄັນໜຶ່ງ ກະບະຄັນໜຶ່ງ ຈັກ ໂອ້ໂຫ ຄັນໜຶ່ງ ໂອ້ ເຕັມສະເປັກເລີຍ ລຽນເລີຍ. ຄວາມດັງໂຊະ ເອີ ວ່າເລີຍ ກໍມີວິທີແກ້ ວ່າໂຊະດັງເນາະ ແນະນຳມາໄດ້ ຂຶ້ນແບບນິ້ມໆ ແຕ່ສຽງລົດບໍ່ນິ້ມ ຈັດໄປເລີຍ ພໍດີເຕັມກະບະລຽບເລີຍເນາະ. ຂຶ້ນແບບງ່າຍໆ ກັບອາຈານ ອາຈານຫວຽດເຮົາ ເລີຍ. ຖືວ່າເອົາຂຶ້ນສຳເລັດ. ໂອ້ ເຫຼືອສ່ຳນີ້ເນາະ ວ່າຊິເອົາອັນນ່າ ກະບະຂຶ້ນນຳ ບໍ່ຫວິດ ເພາະວ່າມັນຄາຈັກເນາະ ຄາຈັກຂ້າງໜ້າເດ້ ກໍເລີຍວ່າຂຶ້ນໄດ້ຄັນດຽວ ນີ້ເລີຍ ປິດຫົວມາໜ້າເລີຍ. ງານນີ້ຈັດເຕັມ. ກຽມເນາະ ອື່ນອອກເດີນທາງ ອື່ນອອກເດີນທາງແຕ່ເຊົ້າ ຮອດໜ້າງານລຸຍງານເລີຍ. ນ້ອງນ້ຳຟ້າ ໃຫ້ໂຊກໝານໆ ຢ່າເຈັບຢ່າປົນເດີ ເຈັບຢ່າເປັນ ທຳງານສະດວກປອດໄພ. ນີ້ ທຳງານຍາມຝົນເນາະ ລຸຍງານຍາມຝົນ ກຽມງານຍາມຝົນ ຕ້ອງທຳໃຈ. ໂອ້ ອາຈານຫວຽດເພິ່ນຊິເອົາບ້ອງລົງນາເລີຍວ່າຊັ້ນ. ຄັນບໍ່ຄາຈັກນີ້ ຄືວ່າສາມາດຍົກກະບະຂຶ້ນໄດ້ເນາະ ເພາະວ່າແມັກໂຄຊິເອົາລົງມາຈ້ຳໆຢູ່ເລີຍ ໜ້າຈະໄດ້ ເພາະມັນຂຶ້ນ ສາມາດຂຶ້ນມາເທິງທີ່ໄດ້ ກະຈົກເນາະ. ເພາະວ່າແກ່ແຕ່ລະເທື່ອ ຖືວ່າລົດເກດກັບລົດຕັກ ຄວບຄູ່ສອງເລີຍ ງວບສອງໄປເລີຍ. ນີ້ ງານນີ້ຖືວ່າເອົາໄປດຽວ ກະບະຖືວ່າໄດ້ຂີ່ໄປເໝືອນເດີມ. ຈັດໃຫ້ຕັນເຮົາ ນີ້ ໃຫ້ວຽກອື່ນຊະໄດ້ເນາະ ລາກລົດຈົກ ມີພ້ອມຄົບບໍລິການ ຈົກດິນຈົກຫຍັງ ເພື່ອຮັບເໝົາທົ່ວໄປທຸກຢ່າງ. ຕູ້ຖືວ່າເຈົ້າຢາກຫຼາຍລະ ນ້ອງນ້ຳຟ້ານີ້ ນີ້ ຫົວລາກ 10 ລໍ້ ຊີແທັກເນາະ 550 ແຮງມ້າ ຄືບໍ່ໄດ້ຕົ້ນໄມ້ວ່າ ຄືບໍ່ໄດ້ຕົ້ນໄມ້ ງານນີ້. ນີ້ ໄດ້ຫວາ? ໂອ້ ຢຽບໂຊບໍ່ເຄັ່ງພຸ້ນຫວາ?